ະບາຍດີ ຂ້າພະເຈົ້າຊື່ ຄຳສະຫວາດ ຫຼົງປະເສີດເນາະ ຊື່ຫຼິ້ນຊື່ຮົວ. ປັດຈຸບັນເຮັດວຽກນຳ AF Group ເຮົາມາປະມານ 3 ປີປາຍລະ ຢູ່ໃນຕຳແໜ່ງຈັດຊື້ຈັດຈ້າງ. ໃນຕອນນັ້ນເນາະ ໃນຂະນະນັ້ນແມ່ນ AF Group ເຮົານີ້ກໍຍັງບໍ່ໄດ້ເຕີບໃຫຍ່ເຖິງຂະໜາດນີ້ເນາະ. ແຕ່ຕອນນັ້ນຫັ້ນ ແຕ່ວ່າກໍຍັງໄດ້ເຫັນຕາມໃນໜ້າສື່ສັງຄົມອອນລາຍຕ່າງໆ ບໍ່ວ່າຈະເປັນການບໍລິຈາກເນາະ ການອຸດໜູນຊ່ວຍເຫຼືອກອງປະຊຸມ ຫຼືວ່າອີ່ຫຍັງຕ່າງໆທາງພາກລັດເນາະ. ເລີຍເຂົ້າມາເບິ່ງ AF ວ່າເຮັດຫຍັງແດ່ ກິດຈະກຳຂອງ AF ເຮັດຫຍັງແດ່ເນາະ. ເລີຍເຫັນວ່າມີຫຼາຍ BU ມີຫຼາຍຫົວໜ່ວຍທຸລະກິດ ເປັນໂອກາດທີ່ເຮົາຈະໄດ້ເຂົ້າມາຮຽນຮູ້ເນາະ ແລ້ວກໍພັດທະນາຕົວເອງໃນອົງກອນທີ່ກຳລັງເຕີບໃຫຍ່ຈັ່ງຊີ້ເນາະ. ລວມເຖິງເປັນໂອກາດທີ່ຈະໄດ້ພັດທະນາສາຍອາຊີບຂອງຕົວເອງນຳ. ໜ້າວຽກປັດຈຸບັນທີ່ຮັບຜິດຊອບແມ່ນວຽກຈັດຊື້ຈັດຈ້າງໃຫ້ກຸ່ມບໍລິສັດ AF Group ເນາະ. ແນ່ນອນວ່າວຽກຈັດຊື້ຈັດຈ້າງຈະບໍ່ໄດ້ແມ່ນວຽກທີ່ຈະຫາລາຍຮັບເຂົ້າໃຫ້ກັບບໍລິສັດເນາະ, ຈະເປັນວຽກທີ່ຈະສະໜັບສະໜູນຢູ່ເບື້ອງຫຼັງ ເປັນຟັນເຟືອງນ້ອຍໆໜຶ່ງທີ່ຊ່ວຍສະໜັບສະໜູນໃຫ້ກິດຈະກຳຂອງກຸ່ມບໍລິສັດເຮົານະຄ່ອງໂຕ ພ້ອມທັງຊ່ວຍໃຫ້ປະຢັດງົບປະມານ ເພື່ອທີ່ໃຫ້ບໍລິສັດນັ້ນໄດ້ຮັບຜົນກຳໄລສູງສຸດ. ບັນຍາກາດການເຮັດວຽກ ໂຕນີ້ເຮົາຈະເວົ້າໃນມຸມພາບໃຫຍ່ກ່ອນເນາະ. ພະແນກຈັດຊື້ຈັດຈ້າງເຮົາເອງເນາະ ເຮັດວຽກໃຫ້ເປັນກຸ່ມທັງໝົດເນາະ. ເຮົາຈະຕ້ອງໄດ້ປະສານງານແຕ່ລະຫົວໜ່ວຍທຸລະກິດ ຫຼືວ່າແຕ່ລະພະແນກ. ໃນດ້ານບັນຍາກາດການເຮັດວຽກແມ່ນຈະມີການປະສານງານກັນເປັນຢ່າງດີເນາະ ບໍ່ວ່າຈະເປັນແຕ່ລະຫົວໜ່ວຍທຸລະກິດ ຫຼືວ່າຈະແຕ່ລະພະແນກເນາະ ກໍມີການຊ່ວຍເຫຼືອປະສານງານ ເຮັດໃຫ້ວຽກສຳເລັດໄປໄດ້ນຳກັນເນາະ. ໃນລະຫວ່າງພະແນກເອງທີ່ຢູ່ໃນ AF Group ເອງເນາະ ເປັນໄປດ້ວຍຄວາມມືອາຊີບເນາະ ກໍຈະຊ່ວຍກັນເຮັດວຽກ ແລ້ວກະຊ່ວຍກັນປະສານງານ ແລ້ວກະຊ່ວຍກັນເຮັດໃຫ້ວຽກສຳເລັດໄປນຳກັນ. ບັນຍາກາດພາຍໃນທີມເຮົາເອງເນາະ ເປັນທີມຈັດຊື້ຈັດຈ້າງ ຈະເປັນທີມທີ່ວ່າຈະບໍ່ແມ່ນທີມໃຫຍ່ເນາະ ແຕ່ວ່າທາງເຮົານີ້ເປັນທີມທີ່ວ່າຊ່ວຍວຽກກັນ ບໍ່ວ່າຈະເປັນວຽກນ້ອຍວຽກໃຫຍ່ ເຮົາກໍຊ່ວຍກັນເຮັດໃຫ້ວຽກຫັ້ນສຳເລັດລຸລ່ວງໄປນຳກັນເບິດ. ຄວາມທ້າທາຍຈາກວຽກຈັດຊື້ຈັດຈ້າງເຮົານີ້ເນາະ ຈະມີຄວາມທ້າທາຍຢູ່ຫຼັກໆຢູ່ມີສອງຢ່າງເນາະ. ໜຶ່ງແມ່ນເວລາ, ສອງມາແມ່ນຄວາມໂປ່ງໃສເນາະ. ເວລາກັບຄວາມໂປ່ງໃສນີ້ມັນຈະສອດຄ່ອງກັນເນາະ ເພາະວ່າຖ້າເຂົ້າຂະບວນການຈັດຊື້ແລ້ວເນາະ ມັນຈະໃຊ້ເວລາຫຼາຍກວ່າການທີ່ເຮົາຈະເອົາເງິນໄປຊື້ເລີຍເນາະ. ເພາະວ່າການເຂົ້າຂະບວນການຈັດຊື້ ສາມາດເຮັດໃຫ້ເຮົາເນາະ ກວດສອບຄືນໄດ້, ສອງມາແມ່ນເຊັບງົບປະມານ, ສາມາດແມ່ນເຮັດໃຫ້ພາບລັກຂອງບໍລິສັດຫັ້ນເບິ່ງດີເນາະ ເພາະວ່າມີຂະບວນການຈັດຊື້ເປັນກິດຈະລັກສະນະເນາະ. ການຣັນແຕ່ລະໂປຣເຈັກເນາະ ມັນກໍຈະມີການນຳໃຊ້ເງິນຫັ້ນໄປໃນທິດທາງທີ່ຖືກແລ້ວບໍ່ເນາະ. ໂດຍ ສະນັ້ນ ຖ້າມີເຂົ້າມາໃນຂະບວນການຈັດຊື້ເຮົາແລ້ວເນາະ ມັນກໍຈະມີຄວາມໂປ່ງໃສ ເພາະວ່າມັນສາມາດກວດສອບຄືນໄດ້ເນາະ. ຖ້າເຮົາເວົ້າເລື່ອງສະຫວັດດີການທີ່ນອກເໜືອຈາກເງິນເດືອນໄປແລ້ວເນາະ AF ເຮົາຍັງມີການກວດສຸຂະພາບປະຈຳປີໃຫ້ກັບພະນັກງານເນາະ ເພາະແຕ່ລະປີ AF ຈະກວດສຸຂະພາບປະຈຳປີໃຫ້ກັບພະນັກງານທຸກຄົນເນາະ. ສອງມານີ້ແມ່ນປະກັນຊີວິດ ແລະ ປະກັນສຸຂະພາບ AF ໄດ້ເຮັດໃຫ້. ສາມມາແມ່ນໂຕເງິນອຸດໜູນ ເງິນເຟີ້ເນາະ ເອີ້ນວ່າທີ່ AF Group ເຮົາໄດ້ຈ່າຍໃຫ້. ສີ່ມານີ້ແມ່ນໂຕຄອສເທຣນນິງທີ່ AF ຈະຫາມາໃຫ້ພະນັກງານຢູ່ສະເໝີ ເພື່ອທີ່ພະນັກງານຈະໄດ້ພັດທະນາຕົວເອງໄປອີກເນາະ. ແລະ ອັນທີຫ້ານີ້ແມ່ນມີມຸມຜ່ອນຄາຍໃຫ້ກັບພະນັກງານ ເຊັ່ນວ່າຢູ່ຕຶກ VIC ເຮົາເອງນີ້ແມ່ນຢູ່ຊັ້ນ 6 ເນາະ ແມ່ນພະນັກງານສາມາດເຂົ້າໄປພັກຜ່ອນ ຫຼືວ່າກິນກາເຟຢູ່ໃນມຸມກາເຟຂອງເຮົາໄດ້ເນາະ. ສິ່ງທີ່ໄດ້ໃນເຮັດວຽກນຳ AF ເຮົາ ກຸ່ມເຮົາເນາະ ຫຼັກໆມີຢູ່ສອງຢ່າງເນາະ. ໜຶ່ງແມ່ນໂອກາດ ໂອກາດທີ່ເຮົາຈະໄດ້ເຮັດວຽກໃນສິ່ງທີ່ເຮົາຖະໜັດເນາະ ແລ້ວກະແມ່ນໂອກາດທີ່ເຮົາຈະໄດ້ພັດທະນາຕົວເອງໄປນຳ ເນື່ອງຈາກວ່າຜູ້ບໍລິຫານຂອງ AF ເຮົາເອງເນາະ ມັກຈະໃຫ້ໂອກາດພະນັກງານໄດ້ເຮັດວຽກທີ່ຕົວເອງຖະໜັດ. ສອງມາຍັງແມ່ນວຽກອີກວຽກໜຶ່ງທີ່ບໍ່ແມ່ນໜ້າວຽກເຮົາ ແຕ່ວ່າເຮົາອາດຈະຖະໜັດກໍມີເນາະ ເຊິ່ງເພິ່ນໃຫ້ໂອກາດເຮົາໄດ້ເຮັດໄປນຳ. ເຊິ່ງໂຕນີ້ຈະເຮັດໃຫ້ເຮົາມີໂອກາດເລີ່ມເຕີບໃຫຍ່ໃນສາຍອາຊີບເຮົາໄປຕື່ມອີກເນາະ. ສ່ວນອີກຢ່າງໜຶ່ງແມ່ນປະສົບການ ເນື່ອງຈາກວ່າ AF ກຸ່ມເຮົາຫັ້ນເປັນກຸ່ມທີ່ໃຫຍ່ ແລະກະມີຄວາມຫຼາກຫຼາຍໃນຫົວໜ່ວຍທຸລະກິດ ເຮົາກໍຍັງໄດ້ຮຽນຮູ້ໄປກັບແຕ່ລະຫົວໜ່ວຍທຸລະກິດໄປນຳ. ຍົກຕົວຢ່າງເຊັ່ນແມ່ນວ່າວຽກກໍ່ສ້າງ, ວຽກ IT ບໍ ຫຼືວ່າວຽກໂທລະຄົມມະນາຄົມເອງເນາະ ເຮົາກໍໄດ້ຮຽນຮູ້ໂຕນີ້ໄປນຳ ເຊິ່ງມັນຈະບໍ່ແມ່ນວຽກຂອງຈັດຊື້ຈັດຈ້າງທີ່ເຮົາ ຄວາມຮູ້ຂອງຈັດຊື້ຈັດຈ້າງທີ່ເຮົາມີໃນແຕ່ກ່ອນເນາະ ເຊິ່ງເຮົາສາມາດໄດ້ຮຽນຮູ້ໄດ້ຈາກ AF ກຸ່ມເຮົາ. ສຳລັບໃຜເນາະທີ່ກຳລັງວ່າງວຽກ ຫຼືວ່າຢາກຍ້າຍວຽກຢູ່ເນາະ AF Group ເຮົາເນາະ ກໍອາດຈະເປັນໜຶ່ງໃນຕົວເລືອກທີ່ອາດຈະຕອບໂຈດຂອງທ່ານໄດ້ເນາະ. ນອກເໜືອຈາກ ຜົນຕອບແທນລາຍເດືອນແລ້ວເນາະ, ເຮົາຍັງມີສະຫວັດດີການຕ່າງໆທີ່ໃຫ້ກັບພະນັກງານ ຍັງໄດ້ເຮັດວຽກທີ່ເຮົາຖະໜັດ ແລະ ກໍຍັງມີໂອກາດໄດ້ຮຽນຮູ້ວຽກໃໝ່ເພີ່ມຕື່ມເຂົ້າໄປນຳ, ປະສົບການໃນຫຼາກຫຼາຍມຸມ ຈະໄດ້ຮຽນຮູ້ນຳແຕ່ລະຂະແໜງການໄປນຳ.